ອາຫານຕອນເຊົ້າໃນແຕ່ລະມື້ກໍຄືເປັນອີ່ຫຍັງທີ່ຄິດຍາກນຳອີ່ຫຼີ ໂດຍສະເພາະມື້ນີ້ນີ້ ຂ້ອຍກໍສັນຫາເຮັດເມນູໃໝ່ອີກແລ້ວເດ້. ເມນູທີ່ວ່ານີ້ກໍຈະເປັນແຣັບຜັກ ເຊິ່ງວັດຖຸດິບກໍຈະມີປະມານນີ້ເລີຍ ກໍຈະມີເຂົ້າໂອດ ແລ້ວກໍມາຍອງເນດ ແລ້ວກໍໄຂ່ຕົ້ມ ໝາກແຄຣອດກັບໝາກແຕງຊອຍ ແລ້ວກໍໄຂ່ສອງໜ່ວຍທີ່ເຮົາຈະປະສົມໃສ່ກັບແປ້ງ ແລະ ສິ່ງທີ່ຂາດບໍ່ໄດ້ນັ້ນກໍຄືໃບຜັກກາດຂຽວໂຕນີ້ນີ້ນະ ແຕ່ບໍ່ຮູ້ວ່າມັນຊື່ໃບອີ່ຫຍັງ ແຕ່ວ່າມັນກໍໜ້າຈະມີຊື່ຂອງມັນຫັ້ນລະ ແຕ່ວ່າຂ້ອຍຂໍເອີ້ນໃບຜັກກາດຂຽວຊະ ມັນເອີ້ນງ່າຍດີ. ຜັກກາດຫັ້ນຂ້ອຍຈະເດັດເອົາແຕ່ໃບມັນໃສ່ ເພາະວ່າຂ້ອຍຈະບໍ່ໃສ່ກ້ານ ມັນຈະປັ້ນຍາກຫັ້ນນະ ກໍຈະເດັດໃຫ້ເປັນຕອນຄາໂລຄາເລປະມານນີ້ແຫຼະ. ສ່ວນວ່າເຂົ້າໂອດຫັ້ນກໍກະປະລິມານເອົາເດີວ່າຈະໃສ່ເທົ່າໃດ. ສູດອາຫານໃນສະບັບຂອງຂ້ອຍນະ ບໍ່ມີການຊັ່ງການຕວງອີ່ຫຍັງ ມີແຕ່ກະປະລິມານເອົາທັດ. ຫຼັງຈາກໃສ່ໄຂ່ລົງໄປແລ້ວ ຂ້ອຍກໍປຸງດ້ວຍເກືອຈັກໜ້ອຍໜຶ່ງ ແລ້ວກໍໃສ່ນ້ຳລົງໄປ. ຫຼັງຈາກນັ້ນຂ້ອຍກໍຈະເອົາໄປປັ້ນດ້ວຍເຄື່ອງຈັກໂຕນີ້. ຫຼັງຈາກທີ່ປັ້ນອອກມາ ໜ້າຕາກໍຈະປະມານນີ້ເລີຍຈ້າ. ສີຂຽວໜຽວສັບດີຂະໜາດເນາະ. ຂ້ອຍຈະໃສ່ນ້ຳມັນມະກອກໃນການປີ້ງເດີ ແລ້ວແຕ່ຜູ້ມັກອະເນາະ ຜູ້ໃດສະດວກໃສ່ນ້ຳມັນໂຕໃດກໍໃສ່ໂຕນັ້ນໂລດ. ລ່ອນນ້ຳມັນຫັ້ນໃຫ້ມັນທົ່ວໝໍ້ສາກ່ອນ ຈຶ່ງຄ່ອຍໃສ່ແປ້ງຫັ້ນລົງໄປ. ໃສ່ແປ້ງລົງໄປແລ້ວກໍເກ່ຍໃຫ້ມັນທົ່ວໝໍ້ຫັ້ນເລີຍ ເພື່ອບໍ່ໃຫ້ມັນເປັນແຜ່ນໜາ. ຂ້ອຍຈະໃຊ້ໄຟອ່ອນໆໃນການປີ້ງເດີ ຈະບໍ່ໃຊ້ໄຟແຮງ ບໍ່ຊັ້ນມັນຈະເຮັດໃຫ້ແປ້ງໄໝ້. ເບິ່ງຄົນອື່ນເຮັດຄືວ່າເຮັດງ່າຍແທ້ຫວາ ບັດຂ້ອຍເຮັດມາແລ້ວວ່າຄືວ່າຂີ້ຮ້າຍກະດໍ. ພໍແຕ່ແປ້ງສຸກແລ້ວ ໜ້າຕາທີ່ໄດ້ກໍຈະປະມານນີ້ເລີຍ. ຮູ້ສຶກວ່າແຜ່ນທີໜຶ່ງຫັ້ນອ້າວນ້ອຍນະ ແຜ່ນທີສອງໜ້າຈະໄດ້ເຮັດໃຫ້ມັນອ້າວໃຫຍ່ແດ່ຈັກໜ້ອຍໜຶ່ງ. ຖ້າຫາກວ່າເຮັດແຜ່ນນ້ອຍຫຼາຍກໍຫໍ່ຍາກ ແຕ່ຖ້າຫາກວ່າເຮັດແຜ່ນໃຫຍ່ກໍຈະຫໍ່ງ່າຍແດ່ຈັກໜ້ອຍໜຶ່ງ. ແປ້ງເຂົ້າໂອດທີ່ຂ້ອຍປະສົມນະ ກະປະລິມານແລ້ວພໍດີໄດ້ຢູ່ສອງແຜ່ນ. ຂ້ອຍກໍຈະໃຊ້ເຈ້ຍຝອຍຫັ້ນມາຮອງແຜ່ນແປ້ງ ມັນຈະຄ່ອຍຈະເຮັດໃຫ້ເຮົາຫັ້ນນະມ້ວນງ່າຍ. ເຄື່ອງທີ່ຂ້ອຍໃຊ້ກໍຈະປະມານນີ້ ແຕ່ວ່າຂ້ອຍລືມບອກໄປວ່າຂ້ອຍໃສ່ປາກະປ໋ອງແດ່. ຫຼັງຈາກທີ່ໃສ່ຊອດມາຍອງເນດຫັ້ນເປັນທີ່ຮຽບຮ້ອຍແລ້ວ ຂ້ອຍກໍຈະເອົານ້ຳເຜິ້ງຫັ້ນມາໂຮຍໃສ່ເລັກໆນ້ອຍໆ ເພື່ອໃຫ້ມີລົດຊາດຫວານແດ່ຈັກໜ້ອຍໜຶ່ງ. ບັດສຸດທ້າຍມາກໍໃສ່ໝາກພິກໄທຫັ້ນລົງໄປ ແລ້ວກໍຫໍ່ໄດ້ບາດນີ້ ຈັບໆມ້ວນໆເຂົ້າໂລດແຫຼະ ເອົາຕາມຄວາມສະດວກສະບາຍຂອງແຕ່ລະຄົນ. ບັດຫໍ່ມາກໍຈະໄດ້ປະມານນີ້ເລີຍ. ຫໍ່ກໍຄືບັກໃຫຍ່ໆ ໃຫຍ່ສ່ຳແຂນພຸ້ນແລ້ວ. ບັດຕັດອອກມາກໍຄືໄດ້ຢູ່ສອງທ່ອນ ພໍດີກຸມຢູ່ສອງຄາບ ຄາບເຊົ້າເຄິ່ງໜຶ່ງ ຄາບສວຍຫັ້ນເຄິ່ງໜຶ່ງ. ວ່າໄປໜ້າຕາກໍພໍໃຊ້ໄດ້ຢູ່ເດ້ເນາະ. ໄປບາດນີ້ໄປກິນກັນເລີຍ. ມາໄດ໋ທຸກຄົນ ກິນເຂົ້າເຊົ້ານຳກັນ.